ເອົາ ສະພາບບັນຍາກາດຢູ່ສູນໜອງແຫຼເຮົາເນາະ ທາງເຂົ້າສູນໜອງແຫຼເຮົານີ້ເດ້ ເດ້ເສັ້ນທາງນີ້ ຄູດິນແດງເຂົ້າໄປ ລ້ຽວຊ້າຍມາແຕ່ທາງໜອງແຫຼແມ່ນເຂົ້າສູນເຮົາເນາະນີ້ ມີເໝືອງ ແລ້ວກະສວນກາເຟປູກໃໝ່ ແລ້ວກະເປັນຟາມຂອງຄວາຍເນາະ ຢູ່ນີ້ ຈຳນວນຄວາຍ 18 ໂຕເນາະ. ເອົາ ນີ້ຫຍັງແຫຼະ ອາກາດມື້ນີ້ຖືວ່າດີ ເຢັນໆ ລົມພັດບ່ອຍໆເນາະ ຖືວ່າຄັກແທ້ໆເດ້ຢູ່ນີ້ ຢູ່ສູນເຮົານີ້ເນາະ. ບັນຍາກາດນີ້ ລ້ຽງງົວລ້ຽງຄວາຍ ໂອ້ຍ ປູກກາຟອກກາເຟ ເສຍຫຍ້າເນາະ ຕ່າງໆນີ້ ໂພດໂພທຳມະຊາດນີ້ ໝົດເທົ່ານັ້ນລະ ບໍ່ມີຫາສິ່ງໃດປຽບທຽບໄດ້ນີ້ ພຸ້ນ ເບິ່ງເໝືອງນ້ຳເຮົານີ້ ແມ່ນເບິດອັນນີ້. ມານີ້ບໍ່ທັນແມ່ນມຸມສູງສຸດໃດ ຂຶ້ນໄປເທິງອີກ ແຮ່ງເຫັນເບິດພາບ.